ພັນແມ່ຍິງທີ່ໃຫ້ກຽດເຂົ້າຮ່ວມກອງປະຊຸມໃນຄັ້ງນີ້ຢ່າງສຸດອົກສຸດໃຈ, ຂໍຊົມເຊີຍ. ບັນດາທ່ານທີ່ ສະຫະພັນແມ່ຍິງແຂວງຜົ້ງສາລີສະຫຼຸບປີ 2025 ມອບທຸງຊາຍນາມມະຍົດ ແລະ ຍ້ອງຍໍສາມດີ. ກອງປະຊຸມສະຫຼຸບວຽກງານຮອບດ້ານປະຈຳປີ 2025 ແລະ ມອບທຸງຊາຍໃບຢັ້ງຢືນຮັກສານາມມະຍົດ ແລະ ມອບໃບຍ້ອງຍໍສາມດີຂອງໜ່ວຍສະຫະພັນແມ່ຍິງອ້ອມຂ້າງແຂວງຜົ້ງສາລີ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 23 ມັງກອນ 2026 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງ ໂດຍການເປັນປະທານຂອງທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນຂັ້ນແຂວງ, ມີທ່ານນາງ ຄຳມາລາ ສຸວົງ ກຳມະການພັກແຂວງ, ກຳມະການສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງແຂວງຜົ້ງສາລີ. ເຂົ້າຮ່ວມມີບັນດາທ່ານຮອງປະທານສະຫະພັນແມ່ຍິງແຂວງ, ຄະນະບໍລິຫານງານສະຫະພັນແມ່ຍິງແຂວງ, ປະທານສະຫະພັນແມ່ຍິງເຈັດເມືອງ, ປະທານໜ່ວຍສະຫະພັນແມ່ຍິງອ້ອມຂ້າງແຂວງຜົ້ງສາລີ. ໃນກອງປະຊຸມ ຜູ້ເຂົ້າຮ່ວມໄດ້ສະຫຼຸບການຈັດຕັ້ງປະຕິບັດວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026 ຂອງສະຫະພັນແມ່ຍິງແຂວງຜົ້ງສາລີ, ເຊິ່ງໄລຍະຜ່ານມາໄດ້ເປັນເຈົ້າການໃນການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກແມ່ຍິງ, ເອື້ອຍນ້ອງແມ່ຍິງໃນທົ່ວແຂວງ, ໂດຍສະເພາະແມ່ນຊຸກຍູ້ໃຫ້ສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າເຂົ້າຮ່ວມເຊື່ອມຊຶມເອກະສານສຳຄັນຕ່າງໆ ຈຳນວນ 147 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 14,761 ທ່ານ, ຍິງ 10,555 ທ່ານ, ຍິງກວມ 71.59 ສ່ວນຮ້ອຍຂອງຜູ້ເຂົ້າຮ່ວມທັງໝົດ, ປັບປຸງການຈັດຕັ້ງຂອງຕົນແຕ່ລະຂັ້ນໃຫ້ມີຄວາມເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ. ສູນກາງສະຫະພັນແມ່ຍິງລາວຍ້ອງຍໍໃຫ້ແກ່ຄະນະບໍລິຫານງານສະຫະພັນແມ່ຍິງແຂວງຊຸດທີ 10 ໃນໄລຍະ 5 ປີ 2020 ຫາ 2024 ຈຳນວນ 29 ສະຫາຍ, ຍ້ອງຍໍຕໍ່ບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທີ່ປະກອບສ່ວນວັດຖຸປັດໄຈໃນພິທີສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ແລະ ກອງປະຊຸມໃຫຍ່ຜູ້ແທນແມ່ຍິງແຂວງຄັ້ງທີ 11 ຈຳນວນ 19 ໃບ, ໃບກຽດຕິຄຸນ 62 ໃບ, ໃຫ້ຄຳປຶກສາຊ່ວຍເຫຼືອຜູ້ຖືກເຄາະຮ້າຍຈາກຄວາມຮຸນແຮງ ມີ 11 ກໍລະນີ, ມີພົນລະເມືອງດີ 21,236 ສະຫາຍ, ເທົ່າກັບ 99.59 ສ່ວນຮ້ອຍຂອງຈຳນວນຜູ້ເຂົ້າຮ່ວມແຂ່ງຂັນ, ພັດທະນາດີ 19,561 ສະຫາຍ, ເທົ່າກັບ 91.73 ສ່ວນຮ້ອຍ, ສ້າງຄອບຄົວດີ 19,795 ສະຫາຍ, ເທົ່າກັບ 92.83 ສ່ວນຮ້ອຍ. ບຸກຄົນສາມດີປະເພດ 1 ມີ 18,868 ສະຫາຍ, ເທົ່າກັບ 88.48 ສ່ວນຮ້ອຍ, ປະເພດ 2 ມີ 2,461 ສະຫາຍ, ເທົ່າກັບ 11.59 ສ່ວນຮ້ອຍ, ກົມກອງ ແລະ ໜ່ວຍສາມດີ 306 ໜ່ວຍ, ກົມກອງເທົ່າກັບ 99 ສ່ວນຮ້ອຍ, ບ້ານສາມດີ 454 ບ້ານ, ເທົ່າກັບ 87.98 ສ່ວນຮ້ອຍ. ປຸກລະດົມສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງແຂວງ, ແຜນພັດທະນາແມ່ຍິງແຂວງ, ພ້ອມທັງພົວພັນ ແລະ ຮ່ວມມືກັບຕ່າງປະເທດ ເພື່ອດຶງດູດການຊ່ວຍເຫຼືອ. ໃນກອງປະຊຸມ ຍັງໄດ້ສະຫຼຸບການຈັດຕັ້ງປະຕິບັດວຽກງານສາມດີ ແລະ ວຽກງານກຸ່ມທ້ອນເງິນປະຈຳປີ 2025 ຜ່ານຮ່າງກົດລະບຽບກຸ່ມທ້ອນເງິນ. ຈາກນັ້ນໄດ້ມອບທຸງຊາຍສາມດີ ແລະ ໃບຢັ້ງຢືນໃຫ້ສະຫະພັນແມ່ຍິງແຂວງ, ມອບທຸງຊາຍ ແລະ ໃບຢັ້ງຢືນຮັກສານາມມະຍົດທຸງຊາຍສາມດີຄັ້ງທີ 2 ໃຫ້ສະຫະພັນແມ່ຍິງສີ່ເມືອງ, ເມືອງບຸນເໜືອ, ເມືອງຜົ້ງສາລີ, ເມືອງບຸນໃຕ້ ແລະ ເມືອງຂົວ. ມອບໃບຢັ້ງຢືນຮັກສານາມມະຍົດທຸງຊາຍສາມດີຄັ້ງທີ 1 ໃຫ້ສະຫະພັນແມ່ຍິງສາມເມືອງ, ເມືອງຍອດອູ, ເມືອງໃໝ່ ແລະ ເມືອງສຳພັນ. ມອບໃບຍ້ອງຍໍສາມດີໃຫ້ຮາກຖານ, ໜ່ວຍ ແລະ ສະມາຊິກສະຫະພັນແມ່ຍິງອ້ອມຂ້າງແຂວງຕື່ມອີກ.